3 ລ້ານ. ໂດຍ ນັບເບິ່ງດູຫາ ຍັງເຫຼືອອັນກົກມັນນະບາດ. ຍັງເຫຼືອກົກ. ກິນປາຍມັນກ່ອນເດີ ກົກມັນບໍ່ໄດ້ ກົກມັນເຮັດໄວ ໆ ກົກມັນ ກົກມັນເຮັດ ເອົາປາຍມັນກ່ອນ. ເອົາເນາະພີ່ນ້ອງ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ມາພົບມາພໍ້ໃນກັນຊ່ວງບ່າຍ 2 ໂມງວ່າຊັ້ນຊະ ຫຼັງຈາກທາງຊ່າງ ຫຼືວ່າທາງຮ້ານເພິ່ນເອົາແຜ່ນໂຊລາມາສົ່ງທາງນ້ອງນ້ຳເພິ່ນເນາະ ຕອນນີ້ກໍທາງໄດ້ຍິນຂ່າວຄ່າວໆເນາະພີ່ນ້ອງ ທາງອາຈານເພິ່ນວ່າຊັ້ນຊະ ທາງອາຈານລາວເຮົາວ່າຊ່າງຢາກເບີກເງິນເນາະພີ່ນ້ອງ ເບີກເງິນໄປໃຊ້ຈ່າຍໃຊ້ສອຍນັ້ນແຫຼະເນາະພີ່ນ້ອງ ກໍປົກກະຕິເພິ່ນນັ້ນແຫຼະ ເພິ່ນກໍມາເຮັດເຮືອນ ກໍຄ່ານ້ຳມູກນ້ຳມັນເພິ່ນກໍທ່ຽວໄປທ່ຽວມານັ້ນແຫຼະເນາະ ກໍມີການໃຊ້ຈ່າຍວ່າຊັ້ນຊະພີ່ນ້ອງເອີຍ ກໍບໍ່ຮູ້ວ່າທາງຊ່າງເພິ່ນຊິເບີກເທົ່າໃດເທົ່າໃດເນາະ ກໍເຂົ້າໄປຫາທາງຊ່າງເພິ່ນກໍເລີຍໄປຖາມໄຖ່ທາງຊ່າງ ແລ້ວກໍທາງອາຈານເຮົາພີ່ນ້ອງເອີຍ ວ່າເພິ່ນຊິເບີກເທົ່າໃດເນາະ ໄປຊະພີ່ນ້ອງ ບໍ່ໄລຍະຫ່າງ ເຂົ້າໄປຫາທາງຄອບຄົວນ້ອງນ້ຳ ຫຼືວ່າຊ່າງເພິ່ນກໍເລີຍພີ່ນ້ອງເອີຍ ໄປ. ໂອ້ຍ ບາດນີ້ມີຮອດແຫກາງຢູ່ເນາະ ໂອ້ໂຕ ຊິລົງປາບໍ່ເນາະ ອັນນີ້ເນາະ ມີແຫ ໂອ້ໂຕ ເອີຍເນາະ ໂອ້ ທາງນີ້ກໍເຮັດຫຍັງເດ້ ສະບາຍດີເດີທາງພໍ່ເດີ ໂດຍ ສະບາຍດີ ກິນນ້ຳເຢັນບໍ່? ບໍ່ ນ້ຳ ນ້ຳເປັບຊີບໍ່? ແມ່ນ ນ້ຳອັດລົມ ຫາບໍ່ໄດ້ໃສ່ນ້ຳກ້ອນ. ເອົ້າ ບໍ່ມັກເຢັນບໍ່ ຫຼືແນວໃດ? ບໍ່ໄດ້ໃສ່ນ້ຳກ້ອນເລີຍ ວ່າຊັ້ນຊະ ພີ່ນ້ອງ ລາວກໍໄດ້ ແຊບບໍ່? ແຊບເລີຍ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ໂອ້ໂຕ ໂອ້ ຫັງກະກິນນະນີ້ຮະ ອໍ ຈົນບ່າຍໂມງແລ້ວເດ້ນີ້ ບ່າຍໂມງເຄິ່ງແລ້ວ ຊິຮອດ 2 ໂມງແລ້ວເດ້ ໂພດໂພແທ້ນີ້ ໂຕ ຊ່າງກຳລັງພັກຜ່ອນ ຕອນນີ້ຍັງຮ້ອນແດດເນາະ ເພາະວ່າຫຼັງຄາບໍ່ທັນໄດ້ມາ ວ່າຊັ້ນຊະ ມາແຕ່ແຜ່ນໂຊລາກ່ອນ ກະເຮັດແຜ່ນໂຊລາກ່ອນ ຖ້າວ່າຫຼັງຄາມານີ້ອາດຊິມຸງ ເຮັດມັນກະເຢັນໄປເນາະພີ່ນ້ອງ ກະບໍ່ເປັນຫຍັງພີ່ນ້ອງເອີຍ ເຮັດສະຫຼັບຈັກໜ່ອຍເພິ່ນກະມາແລ້ວພີ່ນ້ອງເອີຍ ແຜ່ນໂຊລາເພິ່ນກະໄດ້ ໂອ້ ລູກຕິ່ງ ລູກຕິ່ງໃຜເອົາມານີ້ ຮະ? ເຂົາເບົາຍາວ ເບົາຍາວບໍ່? ໂອ້ ພີ່ນ້ອງເອີຍ ເບົາຍາວເນາະ ເອົາລູກຕິ່ງມາພີ່ນ້ອງເອີຍນີ້ ເພິ່ນເອົາມາຈັກມັດ ເບິດເທົ່ານີ້ບໍ່? ເບິດເທົ່ານີ້ບໍ່ ຫຼືຍັງມີອີກຢູ່? ເປັນສາມມັດເນາະ ບາງທີກໍອາດຊິມາອີກໃໝ່ພີ່ນ້ອງເອີຍເນາະ ໃຜລົງປາ ຄືເຫັນແຫ? ເຮົາ ເຈົ້າລົງຢູ່ໃສ? ລົງໜອງ ໜອງບ່ອນໃດ ບ່ອນນີ້ບໍ່? ແມ່ນ ໂອ້ ໄດ້ບໍ່? ສອງໂຕ ປາຄໍ່ ປາຄໍ່ສອງໂຕ ປາຄໍ່ກັບປາຫຍັງເກາະ? ປາດຸກ ໂອ້ ປາດຸກ ປີ້ງຕຳໝາກຖົ່ວກໍແຊບຢູ່ເດ້ ປາດຸກນີ້ກໍໄດ້ ໂອ້ ໄດ້ປາຄໍ່ ເຮັດໄດ້ປາຄໍ່ປີ້ງຫຼືຕົ້ມ? ຕົ້ມ ອໍ ສ່ວນຫຼາຍປາຄໍ່ຕົ້ມເນາະ ຕົ້ມໃສ່ມົດແດງ ໃສ່ມົດແດງສົ້ມໆ ພີ່ນ້ອງເອີຍ ສົດນ້ຳປ້ຳຕອນ ແຊບ ພາກັນກິນຕົ້ມປາແລ້ວບໍ່? ແມ່ນ ແມ່ນແຫຼະ ໃຫຍ່ບໍ່ປາຄໍ່? ໃຫຍ່ເຕີບແລ້ວ ໂອ້ ແຂນ ໂອ້ ພໍດີອີ່ມເນາະ ແມ່ນ ໂອ້ ພໍດີອີ່ມກັບທີມງານຊ່າງ ວ່າຊັ້ນຊະພີ່ນ້ອງເອີຍ ຊ່າງເພິ່ນກໍພັກຜ່ອນແລ້ວ ກິນເຂົ້າກິນນ້ຳແລ້ວ ຈັກຄົນກໍຊ່າງ? ສີ່ ສີ່ຄົນເນາະ ໂດຍ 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 ມື້ຮ້ອນມື້ໜາວພີ່ນ້ອງເອີຍ ຮ້ອນຢູ່ກໍມີລົມໜ້ອຍໜຶ່ງມື້ນີ້ ໄຄແນ່ ອໍ ໂຕ ມາທາງນີ້ ເອົ້າ ກິນເຂົ້າບໍ່? ສະບາຍດີເດີ ສະບາຍດີ ໂດຍ ໂດຍ ໂອ້ ກິນເຂົ້າທ່ຽງບໍ່ນີ້? ໂດຍ ອໍ ໂຕ ຈົນວ່າຊິ 2 ໂມງເດ້ນີ້ 2 ໂມງຍັງລະ ຫາກໍກິນເຂົ້າທ່ຽງເນາະ ກິນເຂົ້າບໍ່ມີອາຫານ ຈ້ຳແຈ່ວກິນກັບປາທຳມະຊາດກໍຖືວ່າໂອເຄແລ້ວ ຖືວ່າແຊບແລ້ວ ຂອງກິນບ້ານເຮົາທຳມະຊາດ ພີ່ນ້ອງເອີຍ ປາປູປານານ້ຳ ຢູ່ທົ່ງໄຮ່ທົ່ງນາ ຄັນແມ່ນຢູ່ທົ່ງໄຮ່ທົ່ງນາເຮົາກໍໄດ້ ອັນນີ້ມັນເປັນຕາມຫ້ວຍຕາມຮ່ອງເນາະ ຕາມຄອງຕາມບຶງວ່າຊັ້ນຊະ ໄປລົງປາ ອັນໜອງໃຜ ໜອງເຈົ້າຂອງບໍ່ ຫຼືວ່າໜອງເພິ່ນ? ໜອງເຮົາເອງ ອໍ ໜອງເຈົ້າເອງບໍ່? ໂດຍ ບໍ່ໄດ້ລ້ຽງ ລ້ຽງປາບໍ່? ຫຼືວ່າປ່ອຍ? ລ້ຽງຄືກັນ ມັນວ່າມັນແຫ້ງໝົດເລັກນ້ອຍເອົາ ອໍ ນ້ຳມັນແຫ້ງ ໂດຍ ອໍ ໂດຍ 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 ຢູ່ໃນນີ້ບໍ່ ໜອງຢູ່ລຸ່ມໆນີ້? ແມ່ນ ຈັກໜອງ? ໜອງດຽວ? ໜອງດຽວ ປ່ອຍນຳແດ່ ແລ້ວກະປາລ້ຽງ ອັນປາທຳມະຊາດນຳແດ່ເນາະ ໂດຍ ລ້ຽງ ປາຫຍັງ? ປາກິນຫຍ້າ ປາກິນແລບ ໂອ້ ປາກິນຫຍ້າ ປາກິນແລບ ບໍ່ມີເງິນຈະຊື້ ປານິນເດ້ ບໍ່ລ້ຽງມາບໍ່? ບໍ່ໄດ້ລ້ຽງ. ບໍ່ມີເງິນ. ໂອ້ ປານີ້ຢາກມີກ້າງຫຼາຍຂ້ອຍວ່າ. ແມ່ນ. ກ້າງມັນຊິກໄປສີກຢ່າງຄາຄໍ ກ້າງຫຼາຍ. ກັບປານິນຍັງວ່າກ້າງມັນໃຫຍ່ເດ້ ເຮົາໃບ້ອອກໄດ້ ປານິນນະ. ປາປາກະໄຄຢູ່ ປາປາກ ປາກິນຫຍ້ານະ ໂອ້ ຍອມຂ້ອຍນະ ກ້າງຫຼາຍອີ່ຫຼີ ກ້າງມັນຫຼາຍໂພດ. ແຕ່ວ່າເຮັດສົມເຮັດຫຍັງກໍໄດ້ຢູ່ ກະດູກມັນຜ່ອຍ. ອໍ ຕ້ອງຂຶ້ນມາທາງເທິງນີ້ ຊຸມນຸມກັນຫຍັງເດ້. ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ສະບາຍດີອາຈານເຮົາ. ປ້າ ມາບັດນີ້ແດງແກ່ວາຍເລີຍບາດນີ້ເນາະ. ແມ່ນໆ ກິນໝາກໂມຢູ່. ພວກເຈົ້າຊື່ນະ ຢາກກິນ ກິນ ເວລາກິນບັດນັ່ງນີ້ຍາກອີ່ຫຼີ. ອາຈານນີ້ຮຽບຮ້ອຍແລ້ວ ກິນລົງໄປນີ້ ປາກບໍ່ໄດ້ເລີຍ. ຕອນນີ້ອາຈານເຮົາບໍ່ໄຫວແລ້ວພີ່ນ້ອງເອີຍ ເປັນໄຂ້ເນາະ. ບໍ່ໄຫວແລ້ວ ບໍ່ໄຫວ ບໍ່ໄຫວ ການແບບ ຕອນນີ້ຢາກນອນມາກເລີຍພີ່ນ້ອງ. ອາຈານເຮົາເປັນໄຂ້ແລ້ວ ສະໝອງເຫຍື່ອຍແລ້ວພີ່ນ້ອງ. ໂອ້ ຂຶ້ນມານີ້ກໍເຢັນ ເຢັນ ເຢັນ ເຢັນ. ໂອ້ ຄືຊິຫວານດີເນາະ ນ້ອງນ້ຳເນາະ. ຍັງເຫຼືອອີກໝາກໜຶ່ງ ເອົາໄວ້ໃຫ້ນ້ອງນ້ຳພາໃຫ້ພໍ່ແມ່ເພິ່ນກິນ. ຊີມເບິ່ງດູຫັ້ນນ້ອງນ້ຳ ເອົາໃຫ້ຊ່າງຄົນລະພຽງ ເອົາເລີຍ ເລີຍ ແຕ່ລະຄົນ. ໂອ້ ທາງອ້າຍນີ້ເອົາແບບໃຫຍ່ເລີຍໃຫ້ເນາະ. ໃຫຍ່ບໍ່ໝົດ. ໃຫຍ່ບໍ່ເບິດບໍ່ທາງອ້າຍ? ພຽງໃຫຍ່ຢ້ານມັນບໍ່ເບິດບໍ່? ແມ່ນ. ຕົວໃຫຍ່ໂລດນະນີ້. ກິນໝາກໂມນີ້ຄືເຂົາເຈົ້າວ່ານ້ຳຊິຫຼາຍພີ່ນ້ອງເນາະ. ຊິມັກຍ່ຽວພີ່ນ້ອງເນາະ ຕ້ອງຂໍໂທດຂໍອະໄພຫຼາຍ ໆ. ແທ້ແຫຼະ. ແມ່ນ ເພາະວ່າມັນເປັນນ້ຳເດ້ເນາະ. ບໍ່ໄຫວ ມັນໃສ່ຊົງເລີຍ. ບໍ່ ອ້າຍກິນບໍ່ໄດ້. ບໍ່ໄດ້ແລ້ວອາຈານ ບໍ່ໄດ້ແລ້ວ. ເບິ່ງກ່ອນ ໜ້າຊີດໜ້າແດງເບິດແລ້ວ. ເຈົ້າຊີມເບິ່ງເຈົ້າ. ຊີມເບິ່ງເຈົ້ານະ. ຫວານຢູ່ ເບິ່ງມາມັນພີ່ນ້ອງເນາະ ແບບມັນແດງໆເນາະ. ໂອ້ ຫວານນະ. ຫວານ. ມີນ້ຳກ້ອນເນາະ ແຊ່ນ້ຳກ້ອນມ້ຽນ. ມີແລ້ວ. ແບບວ່າເຮົາປາດ ປາດ ປາດ ປາດເປັນສ່ຽງໆ ແລ້ວກໍເອົາໄປແຊ່ເຢັນມ້ຽນ ກິນມັນຈັ່ງແຊບເນາະ. ແຕ່ວ່າມັນຮ້ອນແບບນີ້ນະ ມັນຮ້ອນແບບມັນ ເອົາມາຜ່າກິນແບບນີ້ນະ ມັນແບບມັນບໍ່ຄັກປານໃດ. ແບບເປັນສ່ຽງໆເດ້ ເປັນສ່ຽງນ້ອຍໆເດ້ນ້ອງນ້ຳ. ແລ້ວກໍເຮົາກໍເອົາໃນມັນອອກ ກວດໃນມັນອອກ ແລ້ວກໍເຮົາກໍຜ່ານ ຜ່ານ ຜ່ານ. ແລ້ວແຕ່ມັນຈ້າ ແຕ່ມາອັກເຈົ້າຕັ້ງໃຈ. ເຈົ້າກໍຕະບໍ່ຈ້າ ບໍ່ໄດ້ກິນ. ກ້ອນນ້ອຍໆ ນ້ອຍໆ. ແມ່ນ ຍ່າງເລີຍຢູ່ລຸ່ມ. ຢູ່ລຸ່ມມີຢູ່ໝາກໜຶ່ງ ມີແຕ່ກິນແລ້ວຊຸມເຈົ້າ. ແຕ່ວ່າໃຫ້ນ້ອງນ້ຳເພິ່ນໄປຜ່າອີກກໍໄດ້ໝາກໜຶ່ງຢູ່ລຸ່ມ. ເຈົ້າຕາຍເຈົ້າ. ນ້ອຍເນາະ ມື້ນີ້ຊິໄດ້ປູແປ້ນໄດ້ຊ່ຳນີ້ເນາະ ເພາະວ່າແປ້ນນີ້ເນາະ ບໍ່ພໍແລ້ວແປ້ນ. ແປ້ນບໍ່ພໍພີ່ນ້ອງເນາະ ບໍ່ພໍຈັກແຜ່ນນີ້ຊະ. ປະມານຍັງຫ້າບໍ່? ໜຶ່ງແຜ່ນ ສອງແຜ່ນ ເຫຼືອຢູ່ສາມເນາະ ທີ່ຍັງບໍ່ປູເນາະ ໂຕນີ້ເນາະ ຝັ່ງນີ້ເນາະ ຝັ່ງນີ້ ແລ້ວກໍມີຢູ່ທີ່ວ່າຊັນມ້ຽນ ເພາະຊັນມ້ຽນໂຕນັ້ນມັນໂຕລຸນະເນາະ ແມ່ນບໍ່ ໂຕທີ່ຊັນມ້ຽນລຸບໍ່? ແລ້ວກໍຝັ່ງນັ້ນນະ ພີ່ນ້ອງເອີຍເນາະ ບໍ່ພໍ ປະມານມີແລ້ວຫວ່າງປະມານສີ່ ຫ້າແຜ່ນພີ່ນ້ອງເນາະ. ແປ້ນບໍ່ຈານ? ແມ່ນ ແປ້ນບໍ່ພໍ. ມັນເປັນແບບໃດແດ່ນີ້ຮະ? ຮະ? ມັນເສຍບໍ່? ເປັນຈັ່ງໃດ? ບໍ່ ມັນບໍ່ໄດ້ເສຍ ແຕ່ແປ້ນມັນບໍ່ພໍ. ອໍ ມັນບໍ່ພໍ. ແມ່ນ ປູໄປປູມາມັນກໍເລີ່ມແລ້ວເດ້ ເລີ່ມເບິດແລ້ວເດ້. ຕວງບໍ່ໄດ້ດອກເນາະ. ແມ່ນ ມີແຕ່ລາວປູແລ້ວ ແລ້ວລາວ ແມ່ນ ບອກທີມງານອີກເທື່ອໜຶ່ງກໍໄດ້. ແມ່ນໆ. ຄຳນວນເບິ່ງອີກວ່າມັນຕ້ອງໃຊ້ອີກຈັກແຜ່ນເນາະ. ແຕ່ລະຄົນແຕ່ລະຫຼັງຄາເຮືອນມັນຕ້ອງກັນເບິດ. ເຮືອນນ້ອງນ້ຳມຸງແລ້ວນີ້ ຝົນຈະວ່າຊິລອງວ່າຈ້ະເນາະ ອາກາດມັນຮ້ອນ. ລອງບໍ່? ເອົາ ມື້ນີ້ມຸງ ບ່າວຈັນຂຶ້ນມາມື້ນີ້ເດ້. ນີ້ບ່າວຈັນມາ ບ່າວຈັນມາມື້ນີ້ ເພິ່ນວ່າ ເພິ່ນມາປຶບແລ້ວເພິ່ນກໍຊິສັ່ງໄມ້ ເອີຍ ບໍ່ແມ່ນ ແຜ່ນລູຊິງໃຫ້ເລີຍ. ໂອ້ ພໍດີເລີຍຊະ ແຜ່ນລູຊິງກັນແດດເນາະ. ແມ່ນໆ. ເຮັດງານກໍເຢັນ. ໂອ້ ມີຫຍັງກໍມາແຫຼະ ໄມ້ພາສາລາກໍມາແຫຼະ ແບບເພິ່ນຢາກເຮັດໂຕໃດກໍໄດ້ນະ. ແມ່ນ. ເພິ່ນຊິແບ່ງກັນກໍໄດ້ ມັນບໍ່ໄດ້ຍາກຫັ້ນນະ. ແມ່ນໆໆ. ມັນມີພ້ອມແລ້ວເດ້ ເນາະ ພີ່ນ້ອງເອີຍເນາະ. ໂອ້ ຮ້ອນ ໄດ້ຍິນວ່າຊ່າງແຫຼ່ຢາກເບີກເງິນວ່າຊັ້ນ. ໂອ້ ເບີກຈັກລ້ານ? ເບີກສາມເລີຍເປັນຫຍັງ? ໃຫ້ເຫຼືອຢູ່ 20 ລ້ານ. ເນາະ. ເອົາແບບຄົບຈຳນວນເລີຍເນາະ. ເອົາ ບັດເຮົາຈ່າຍ ເຮົາກໍຈ່າຍ 20 ລ້ານເລີຍ. ເຮືອນບໍ່ທັນແລ້ວ ເງິນໝົດກ່ອນ. ໂອ້ຍ ກໍຈະເພີ່ມເບີກໄປເລື້ອຍໆແຫຼະ. ເບີກເງິນໄປເບິດແລ້ວກໍມັນຈະຂີ້ຄ້ານເດ້. ຂີ້ຄ້ານ ແມ່ນ. ມາເຮັດເຮືອນແລ້ວກໍບໍ່ເຫັນເງິນ ບັດຈົບງານບັດ ເອົາເງິນຢູ່ໃສ? ບໍ່ມີເງິນ ພີ່ນ້ອງເອີຍເນາະ. ມັນກໍບໍ່ຄັກປານໃດຫັ້ນນະເນາະ ເບີກພໍໄດ້ໃຊ້ນີ້ແຫຼະ. ແຕ່ວ່າຊຸມລາວກໍເດີນທາງກໍໄກເຕີບເດ້ພີ່ນ້ອງເນາະ. ຄັນວ່າຊິມານອນຢູ່ພີ້ ບັດເປັນຫ່ວງລູກຫ່ວງເມຍບໍ່? ແມ່ນ. ບໍ່ແມ່ນ. ຮະ? ໃຊ່ເບິ່ງ. ບໍ່ແມ່ນ. ບໍ່ມີບ່ອນນອນບໍ່? ມຸງເລີຍຈະໄດ້ນອນ. ອໍ ມຸງແລ້ວຈັ່ງຊິນອນ. ອໍ ມຸງແລ້ວກ່ອນບໍ່? ແລ້ວວ່າເປັນຫ່ວງລູກຫ່ວງເມຍເນາະ ແຕ່ລະຄົນ. ຫຼັກໆ ອັນນັ້ນແຫຼະ. ຫຼັກໆ ອີກແລ້ວບັດນີ້. ໂອ້ຍ ຊ່າງເອີ່ຍປາກມັນແຫຼະພີ່ນ້ອງເອີຍເນາະ. ບໍ່ວ່າໃຜແຫຼະພີ່ນ້ອງເນາະ ຄອບຄົວເນາະ ຄອບຄົວກໍຕ້ອງມາກ່ອນເນາະ. ເຮົາກໍຄືກັນ ຖ້າລູກບໍ່ສະບົງສະບາຍ ເຮົາກໍຕ້ອງເມືອ. ແມ່ນ ຕ້ອງໄດ້ເມືອເດ້ ພີ່ນ້ອງເນາະ. ຕອນນັ້ນເຮົາເຮັດນຳຜູ້ນີ້ ຢູ່ບ້ານດົງນ້ອຍນັ້ນ ເດືອນໜຶ່ງໄດ້ສອງເທື່ອເມືອກໍໄດ້. ອໍ ຂີ້ຄ້ານຈະທ່ຽວເດ້. ໂດຍ ໂດຍ. ໄດ້ໝ່ອງນອນ ໄດ້ບ່ອນນັ້ນສະບາຍ ທ່ຽວໄປທ່ຽວມາກໍເປືອງນ້ຳມັນແດ່. ແມ່ນ ແມ່ນ ແມ່ນ. ເຮົາເນາະ ເຮົາຢູ່ພີ້ ເຮົາກໍປະຢັດໄປອີກ ຫັ້ນນະ. ໜຶ່ງສອງມາແລ້ວ ເຮົາເຮັດວຽກຕື່ນມາແລ້ວ ມັນກໍຊິໄວເນາະ. ໄວເດ້. ເຮົາຕື່ນມາ ເລີກກໍຄ່ຳ ເຮົາກໍເຮັດເລີຍ ເຮົາຢາກຢູ່ຄ່ຳກໍຢູ່ຄ່ຳໄປເລີຍ. 5 ໂມງ 6 ໂມງກໍໄດ້ ເຮົາເລີກ. ແຕ່ຢູ່ເມືອລະ 5 ໂມງ ຕ້ອງໄດ້ພັກຜ່ອນ. ເຈົ້າກໍມຸງອັນນີ້ແລ້ວ ເຈົ້າກໍນີ້ແຫຼະ ເຈົ້າກໍຢູ່ ເຈົ້າກໍພາກັນອັນນັ້ນ ພາກັນເລັ່ງມືເອົາ ແມ່ນແລ້ວ ແມ່ນແລ້ວ ຢາກໃຫ້ມັນແລ້ວໄວກໍໄດ້ເນາະ. ຕອນນີ້ກໍນີ້ເດ້ ແລ້ວຫຼາຍເຕີບແລ້ວເດ້ເນາະ. ຈັກມື້ແລ້ວນີ້? 10 ມື້. 10 ມື້ມື້ນີ້ເດ້ເນາະ. ເລີ່ມແຕ່ມື້ເລີ່ມມາກົບໃໝ່ນັ້ນເລີຍ. 10 ມື້ ກໍບໍ່ໄດ້ດົນ 10 ມື້ເນາະ. ຄັນວ່າ 20 ມື້ນີ້ ໂອ້ ເກືອບແລ້ວແລ້ວເນາະ. ນັ້ນແຫຼະເນາະ ອີຫຍັງ ອັນປູໄມ້ປູຫຍັງແລ້ວ ແລ້ວກໍຍ້າຍເສັ້ນເດ້ນີ້ເນາະ. ເນາະ. ມັນຊິຍ້າຍເສັ້ນ ຍ້າຍເສັ້ນ ຍ້າຍຫຍັງແລ້ວ ໃສ່ວົງກົບວົງເກັບ ແລ້ວກໍເນາະ ແອ້ມຝາແລ້ວບັດນີ້ເນາະ. ມຸງຫຼັງຄານີ້ກໍ ຫຼັງຄານີ້ວ່າຈັນ ເພິ່ນວ່າອົດໃຈລໍແດ່ເດີ ເພິ່ນວ່າຖ້າແດ່ເດີ ເພິ່ນ ເປັນຫຍັງ ເປັນຫຍັງ. ບອກຊ່າງຖ້າແດ່ ເພິ່ນວ່າເນາະ ພີ່ນ້ອງ. ມັນກໍຊິໄວຢູ່ດອກເນາະອ້າຍເນາະ. ອັນມຸງກໍໄດ້ເນາະ ແປັບໆ ມັນແຜ່ນໜຶ່ງປະມານແຜ່ນລະແມັດ ບໍ່ຈັກຄວາມກວ້າງມັນເນາະ. ແຜ່ນລະແມັດ. ປະມານແຜ່ນລະແມັດພີ່ນ້ອງເນາະ. ມຸງລູຊິງມັນບໍ່ຄືມຸງອັນກະເບື້ອງໄດ໋ພີ່ນ້ອງເນາະ. ອັນນີ້ຄືແບບມຸງແບບມັນຍາວເລີຍ. ແປດແຜ່ນ. ແປດແຜ່ນ. ປະມານແປດບໍ່? ແມ່ນ. ອໍ ແປດແຜ່ນ. ປະມານແປດ. ຍາວ 8 ແມັດເດ້. ມັນທັນໄດ້ແທກ. ຕ້ອງວ່າແທກອີກເທື່ອໜຶ່ງເນາະ. ແທກກ່ອນ ແທກຈົບລາຍການແລ້ວນີ້. ເຮືອນນ້ອງປູນາບໍ່ຈັກແຜ່ນນະ? ເບື້ອງລະເຈັດ. ເບື້ອງລະເຈັດແຜ່ນເນາະ. ເຮືອນນ້ອງນ້ຳນີ້ເຫັນວິວໄດ໋ນ້ຳ ເຈົ້າຄືບໍ່ເອົາຫ້ອງນີ້ນ້ຳ? ເວລາເຈົ້າເປີດປະຕູອອກມາ ເຈົ້າເຫັນເລີຍວິວຢູ່ທາງນັ້ນ ພູໄດ໋ພຸ້ນ. ຮະ? ດຽວນີ້ບໍ່? ອໍ ເປີດພາບມາເຫັນຕົ້ນກ້ວຍເນາະ. ແມ່ນ ຕົ້ນກ້ວຍ ເຫັນຕົ້ນກ້ວຍ ຝັ່ງນີ້ເຫັນເດ້ ໂອ້ ເຫັນພູ ພູລູກນີ້ບໍ່ຮູ້ວ່າຍາວໄປຮອດໃສເນາະ. ເປີດຕົງນີ້ກໍເຫັນຄົນມັນມາ ຮອດໃສ ຄົນ ມາ. ໂອ້ ນັ້ນບໍ່? ແລ້ວເປີດອັນພູ ຍັງໄປເບິ່ງພູອີກ. ແມ່ນ. ໂອ້ ສົງໄສເພິ່ນເບື່ອພູ ຂີ້ຄ້ານໄປເບິ່ງພູ ເລີຍບໍ່ຢາກເຫັນພູແລ້ວ. ແຜນມັນ ເມື່ອໃດກໍຍ່າງຂຶ້ນແຕ່ພູ. ເຮືອນນ້ອງໄຊ ເຮືອນນ້ອງໄຊກໍເປີດປະຕູມາກໍເຫັນພູ. ບໍ່ ອ້າຍເພິ່ນມັກແບບນັ້ນໄດ໋ນະເວີຍ. ບັນຍາກາດມັນດີເດ້ ຍາມເຊົ້າເຂົາ. ເຮົາບໍ່ເຄີຍຍ່າງຈັກເທື່ອເດ້ ຍ່າງລອງເບິ່ງບໍ່? ໄປຍ່າງຕອນນີ້ເຂົາກໍບໍ່ຍ່າງຄືກັນແລ້ວເນາະ ແດດຊິຕາຍເລີຍ. ບໍ່ໄຫວດອກ. ເວົ້າແລ້ວກໍໃຫ້ເງິນທາງຊ່າງເພິ່ນກ່ອນ ໂດຍ ເນາະ. 3 ລ້ານເລີຍເນາະ. ມາ ເປັນມືກ້ອງໃຫ້ອາຈານເພິ່ນກ່ອນພີ່ນ້ອງ. 3 ລ້ານເລີຍເດ້ພີ່ນ້ອງ. ເງິນອັນຊື້ໄມ້ພາສາລາກໍຍັງຢູ່ປະມານ 1,800,000 ກັບ 10,000 ກີບພີ່ນ້ອງເນາະ. ອັນນີ້ຄືປາຍມັນພີ່ນ້ອງເນາະ. ນີ້ປາຍມັນຄ່າສ້າງ ໜຶ່ງ ສອງ ສອງ ສາມ 3 ລ້ານ. ໂດຍ ນັບເບິ່ງດູຫະ. ຍັງເຫຼືອອັນກົກມັນນະບາດ. ຍັງເຫຼືອກົກ. ກິນປາຍມັນກ່ອນເດີ. ກົກມັນບໍ່ໄດ້ ກົກມັນເຮັດໄວ ໆ ກົກມັນ ກົກມັນເຮັດ ເອົາປາຍມັນກ່ອນ. ເອົາອີກນະ ຕາຍແລ້ວ. ໃຫ້ມັນອອກດອກອອກຜົນກ່ອນ. ອອກມາກ່ອນ ເນາະ ກົກມັນເອົາໄປໃຊ້ເບິດ ລາວກໍບັດເຮັດເຮືອນກໍ ໂອ້ຍ ລາວໄດ້ເຮືອນແລ້ວ ລາວກໍເມື່ອຍໄປອີກແລ້ວ ພີ່ນ້ອງເນາະ. ກົກມັນກໍກົກໄມ້ຫັກເລີຍ. ແມ່ນ. ແຊ່ນ້ຳກ້ອນແຊບ. ເບີກເທື່ອລະໜ້ອຍ ແບບນີ້ກໍໝົດເດ້. ແມ່ນເນາະ. ໝົດ ເມື່ອຮອດຄອບຄົວ ເມຍຖາມເອົາເງິນໄປໃສໝົດ ເຮັດເຮືອນນັ້ນ ເອົາແລ້ວ. ລຽບຮ້ອຍແລ້ວພີ່ນ້ອງເນາະ ເອົາເງິນໃຫ້ທາງຊ່າງເພິ່ນແລ້ວເນາະ ເພິ່ນເບີກລຽບຮ້ອຍແລ້ວ. ຍັງເຫຼືອແຕ່ຄ່າ ຍັງເຫຼືອແຕ່ກົກມັນນະ ບາດນີ້ເນາະ 20 ລ້ານນະບາດ. ເງິນ 20 ລ້ານ. ແບ່ງກັນນີ້ກໍໄດ້ຜູ້ເທົ່າໃດ? ສີ່ຄົນ ໃຫ້ຜູ້ເທົ່າໃດ? ກໍແບ່ງສ່ຳກັນເລີຍ. ແບ່ງ ສ່ຳກັນເລີຍເນາະ. ແມ່ນ. ໂອ້ ເຮົາບໍ່ໄດ້ລື່ນ. ແມ່ນໆ. ເປັນນັ້ນບໍ່ໄດ້ລື່ນ. ບໍ່ແບບ ພ້ອມກັນທຸກ ພ້ອມກັນນັ້ນ. ຄັນຜິດຫຍັງມາແລ້ວພ້ອມກັນແກ້ໄຂ ບ່ອນໃດບ່ອນໜຶ່ງ. ອໍ ກໍຄືແບບ ບໍ່ໄດ້ ກໍຄືເຈົ້ານີ້ບໍ່ໄດ້ຫຼາຍກວ່າໝູ່ ກໍຄືແບບໄດ້ສ່ຳກັນເບິດເລີຍ. ແຕ່ຜ່ານມາແລ້ວເຮົາເຫັນຊ່າງເຮົາໄປນຳເຂົາແຕ່ເດັກໆ ຜູ້ໃດເປັນນາຍຊ່າງ ຜູ້ໃດເປັນ ຕ້ອງໄດ້ລື່ນໝູ່. ແບບ ຖ້າເຮົາເຫັນກໍແບບນັ້ນແຫຼະ. ແຕ່ວ່າເຈົ້າບໍ່ແມ່ນເນາະ. ບໍ່ແມ່ນ. ແບບວ່າເຮົາສ່ຳກັນເບິດເລີຍ. ນ້ອງກັນເອງໝົດ. ອໍ ມາສີ່ຄົນກໍໄດ້ແລ້ວເດ້ ຜູ້ລະເທົ່າໃດ? 5 ລ້ານນີ້ແຫຼະ. 5 ລ້ານ ຜູ້ລະ 5 ລ້ານ ພີ່ນ້ອງເນາະ. ເບີກກ່ອນນະ ເຮົາແບ່ງກັນສອງຄົນນັ້ນລ້ານໜຶ່ງ ເຮົາສອງລ້ານໜຶ່ງ. ຄົນລະ 500,000 ເນາະ. ແມ່ນ ນ້ຳມັນນ້ຳໝອກ ໃສ່ໄປໃສ່ມັນ ລົດຈັກເປັນຫຍັງນະ. ໃຄດອກລົດຈັກເນາະ. ແມ່ນ. ທິດໜຶ່ງເຕີມເທົ່າໃດ? 50,000 ກີບ. ທິດໜຶ່ງເຕີມ 50,000. ໂອ້ ຄຸ້ມເດ້. ໂອ້ ປະຢັດເດ້. ປະຢັດດີລົດ. ປະມານເກືອບ 100 ພີ່ນ້ອງເນາະ ມັນກໍບໍ່ໄດ້ອັນນັ້ນເນາະ ບໍ່ໄດ້ເປືອງປານໃດເນາະ. ນີ້ແຫຼະ ອຸປະກອນຈັກ ມັນເປດີບໍ່ ມັນຫຍັງບໍ່ ຕອນນັ້ນ. ມີແຕ່ສ່ວນໃຫຍ່ມີແຕ່ອັນອຸປະກອນເຮັດເຮືອນນີ້ເນາະ. ອຸປະກອນເຮືອນເນາະ. ຊື້ຂອງກິນແດ່. ອໍ ຂອງກິນ ຂອງຢູ່ຂອງກິນເນາະ. ຢູ່ນີ້ແຫຼະ. ໂອ້ ແຊ່ມ້ຽນປານນັ້ນແຫຼະນ້ອງນ້ຳເອີຍເນາະ. ແຊ່ເຢັນ. ໄປໆ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ. ໂດຍໆ ເອົາ ພີ່ນ້ອງເອີຍເນາະ ມີແຕ່ເຂົ້າມາໃໝ່ແລ້ວບັດນີ້ເນາະ. ມີແຕ່ຊິອອກໄປຫານອນກ່ອນ ບໍ່ໄຫວແລ້ວ. ບໍ່ໄຫວແລ້ວອາຈານເຮົາ. ປວດຫົວແຮງແລ້ວ. ປວດຫົວແຮງແລ້ວ ອາກາດຮ້ອນແຮງ. ເດີ ໄປນ້ຳໄປ. ໄປ ໄປ ໄປ. ໄປແລ້ວພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີເດີນ້ອງນ້ຳເດີ. ໂດຍ ໂດຍ ມາ ມາ ຂອບໃຈຫຼາຍໆ ມານ້ອຍ. ໂດຍ. ໄປແລ້ວ ດຽວ ຄັນວ່າບໍ່ຄ່ຳ ຈັກວ່າຊິມາໃໝ່ຢູ່ຈັກນີ້ເນາະ. ໄປພັກຟື້ນກ່ອນບໍ່? ແມ່ນ ຄັນວ່າຕົວເອງໄຫວ. ແມ່ນ ຄັນວ່າຕົວເອງໄຫວ. ເພາະວ່າອັນນີ້ແປ້ນນີ້ບໍ່ພໍ ໃຫ້ໝູ່ມາເບິ່ງນຳກັນກໍໄດ້. ໂດຍ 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 ເອົາຊັ້ນກໍໄດ້ເນາະ. ທີມງານມາເບິ່ງວ່າ ຄັນວ່າມັນບໍ່ພໍຈັ່ງໃດຈັ່ງວ່າກັນພີ່ນ້ອງ. ອໍ ຍັງຢູ່ຕົວນີ້ເນາະ. ແມ່ນ ທາງນີ້ກໍຍັງບໍ່ພໍເນາະ. ທາງນັ້ນ ຍັງ ຍັງຄືກັນ ຕົວນັ້ນ ເປັນປອງ. ບໍ່ຮູ້ວ່າຊິຍາກເທົ່າໃດເນາະ. ແໜ້ນເນາະ ເຮືອນນ້ອງນ້ຳນີ້. ໃນການຢູ່. ແໜ້ນດີ ແໜ້ນດີ. ໂອເຄນະ. ພາຍຸເອົາບໍ່ຢູ່ດອກ. ສະຫຼຸບແລ້ວເນາະພີ່ນ້ອງ ເຮືອນນ້ອງນ້ຳມື້ນີ້ກະໄມ້ເຊີລາກະມາແລ້ວ ທາງຊ່າງເພິ່ນກະເບີກເງິນເປັນທີ່ຮຽບຮ້ອຍແລ້ວເນາະ. ມື້ນີ້ກໍຄືບ່າວຈັນເພິ່ນຊິຂຶ້ນມາແລ້ວເນາະ ກໍຄືຊິເປັນເລື່ອງທາງຫຼັງຄາຕໍ່ໄປພີ່ນ້ອງເນາະ. ກໍພົບພໍ້ກັນ EP ໜ້າພຸ້ນແຫຼະພີ່ນ້ອງ ວ່າເລື່ອງລາວໄປຮອດຂັ້ນໃດກໍໄດ້ ກໍທາງທີມງານກໍຊິອັບເດດໄປເລື້ອຍໆ ເລື້ອຍໆເນາະພີ່ນ້ອງເນາະ. ໄປຊະພີ່ນ້ອງ ຕອນນີ້ກໍທາງບ່າວນ້ອຍກັບອາຈານກໍຊິກັບແລ້ວເນາະ. ຄັນວ່າອາຈານໄຫວກໍຊິແວ່ທາງນ້ອງໄຊເພິ່ນ ຄັນວ່າເພິ່ນບໍ່ໄຫວກໍໄປພັກຜ່ອນກ່ອນພີ່ນ້ອງເນາະ. ອາຈານເຮົາບໍ່ໄຫວແລ້ວ ໜ້າຊີດໜ້າເຫຼືອງແລ້ວພີ່ນ້ອງເອີຍເນາະ. ລາວກໍໄດ້ ໂອ້ໂທ້ ເປັນໄຂ້ເປັນໜາວ ອາກາດກໍໄດ້ມື້ຮ້ອນມື້ໜາວ. ໂດຍ ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.